ນີ້ສະຖານີວິທະຍຸກະຈາຍສຽງຈາກນະຄອນຫຼວງວຽງຈັນ ຕໍ່ໄປເຊີນທ່ານຟັງຂ່າວດ່ວນ. ສຳລັບຂ່າວດ່ວນຕອນທ່ຽງຂອງເມື່ອວານນີ້ ໄດ້ຍິນຂ່າວຫົວເລື່ອງຂຶ້ນວ່າ ຢູ່ໃນທີ່ນະຄອນຫຼວງວຽງຈັນ ເມືອງສີໂຄດຕະບອງ ຕັ້ງແຕ່ສາມແຍກໜອງແຕງ ມາຫາຕໍ່ໜ້າຄ້າຍທະຫານຄືນຄອຍ ບ້ານຈັນສະຫວ່າງ ແລະ ບ້ານຫ້ວຍໝາກພີກ ຫຼື ບ້ານວຽງຄຳ ແລະ ບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຂອງເມື່ອວານນີ້ ໄດ້ຍິນຂ່າວເປັນປະທົບປະທາຍວ່າມີພາຍຸເຂົ້າ, ຝົນຕົກເປັນຢ່າງໜັກ ລົງມາເຮັດໜ່ວຍສ່ຳແຂນສ່ຳແຂງສ່ຳຄາ ຕົກໃສ່ຫຼັງຄາເຮືອນບັນດາພໍ່ແມ່ພີ່ນ້ອງປະຊາຊົນ ມີຄວາມເສຍຫາຍເປັນຢ່າງໜັກ, ບໍ່ວ່າແຕ່ລົດຈັກ ບໍ່ວ່າແຕ່ລົດໃຫຍ່ ກະຈົກແຕກໝົດເມີດ, ພໍ່ແມ່ພີ່ນ້ອງແລ່ນນຳບໍ່ທັນ, ບາງຄົນຈົນໄດ້ຖືກບາດເຈັບ, ໝາກເຫັບຕົກໃສ່ຫົວ ແມ່ນຫົວແຕກ ເລືອດສະເລືອດສາຍ. ເຖິງຢ່າງໃດກໍຂໍຝາກເຕືອນນຳບັນດາພໍ່ແມ່ພີ່ນ້ອງປະຊາຊົນທົ່ວປວງຊົນ ຢູ່ຂອບເຂດໃດ ເມືອງໃດ ແຂວງໃດກໍແລ້ວແຕ່ ທົ່ວລາວທົ່ວປະເທດ, ບໍ່ວ່າແຕ່ຢູ່ບ້ານນອກຄອກນາ ຢູ່ໄຮ່ຢູ່ສວນ ຢູ່ທົ່ງຢູ່ນາ ກໍເຊັ່ນກັນ ມີຄວາມລະມັດລະວັງຫຼາຍຂຶ້ນກວ່າເກົ່າ. ພາຍຸເຂົ້າພາຍໃນປີນີ້ບໍ່ຄືປີກາຍປີກ່ອນ, ມັນໜັກກວ່າເກົ່າ. ບັນດາພໍ່ແມ່ພີ່ນ້ອງ ຍົກມາແຕ່ແຮມອີ່ລົດ ຢືມລໍ້ຢືມກົນ ເຖິງຈະເມີກໍເລີ ຂໍຄວາມລະມັດລະວັງ ຢັດກຸງເບີກຸງຕັນ ຢັດບ້ານໃກ້ຊິດຕິດໃກ້ຄຽງ ຢັດດາເມີກໍແລ້ວແຕ່ ທົ່ວລາວປະເທດອີ່ ຍົກມາແຕ່ແຮມ ຢັດດາເລດາຫາລະນາດາເມີກໍຢ່າ ຄວາມລະມັດລະວັງມາກເຄື່ອນກວ່າມັງ. ເຖິງຢ່າງໃດກໍຂໍຂອບອົກຂອບໃຈນຳແມ່ຄ້າຊາວຂາຍທຸກໆທ່ານທີ່ມີນ້ຳໃຈທີ່ຊຸກຍູ້ ແລະ ກໍຊ່ວຍເຫຼືອຄອບຄົວທີ່ໄດ້ຮັບຜົນກະທົບພາຍໃນຄັ້ງນີ້, ບໍ່ວ່າແຕ່ຈະເປັນບ່າວວິນ ຫຼື ສາວງາມ ທຸກໆຄົນ ແມ່ຄ້າຊາວຂາຍທີ່ມີນ້ຳໃຈຢາກຊຸກຢາກຊ່ອຍ ຜູ້ເລັກຜູ້ນ້ອຍ ກໍຂໍຂອບອົກຂອບໃຈນຳບັນດາທ່ານທຸກໆທ່ານທີ່ເປັນມິດແຮງໃຈໃນຄອບຄົວທີ່ຖືກຜົນກະທົບໃນຄັ້ງນີ້. ທີ່ນີ້ສະຖານີວິທະຍຸກະຈາຍສຽງຈາກບ່າວພອນວິໄລ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນກຸ່ມ ປກສ ຢູ່ທີ່ບ້ານຈັນສະຫວ່າງ ອ່ານສະບາຍດີຈົບຂ່າວ. ຢ່າລືມສະໜັບສະໜູນບ່າວພອນວິໄລ ຢາດີຕັງຊົງ ໃຜເອົາໄປກິນກໍດີແທ້, ບໍ່ວ່າແຕ່ອີ່ພໍ່ ບໍ່ວ່າແຕ່ອີ່ແມ່ ຜູ້ໜຸ່ມຜູ້ຫາມ ແມ່ມານກໍກິນໄດ້ ຜູ້ໃຫຍ່ກໍກິນດີ. ຢານີ້ແມ່ນບໍ່ມີຄະລຳຂອງດອງປາແດກ ຫຼື ບໍ່ມີການກຳນົດເວລາກິນແທນນ້ຳກໍໄດ້. ຜູ້ໃດເອົາໄປກິນກໍບໍ່ຄ່ອຍມີບັນຫາ ບໍ່ມີຜົນຂ້າງຄຽງຫຍັງ. ຜູ້ໃດເອົາໄປກິນກໍດີໝົດ. ຖົງໜຶ່ງ 75 ພັນກີບ ຕ່າງແຂວງເຮົາມີເກັບປາຍທາງ. ຈົບຂ່າວ.